ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 21 ພຶດສະພາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ເພີ່ມທະວີການຮ່ວມມືລະຫວ່າງສະມາຊິກສະພາບໍລິຫານງານສະຖາບັນແມ່ນ້ຳຂອງ. ໃນໂອກາດທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນປະທານໝູນວຽນຂອງສະພາບໍລິຫານງານສະຖາບັນແມ່ນ້ຳຂອງ ປະຈຳສົກປີ 2025 ຫາ 2027 ພາຍໃຕ້ຄຳຂວັນ ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງ, ການຫັນນະໂຍບາຍໃຫ້ເປັນຮູບປະທຳ ແລະ ເພື່ອສະເຫຼີມສະຫຼອງສາຍພົວພັນການທູດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນຄົບຮອບ 65 ປີ, ທ່ານ ສົມບູນ ສີຫານາດ ຫົວໜ້າກົມເສດຖະກິດ ກະຊວງການຄ້າ ໃນນາມປະທານສະພາບໍລິຫານງານສະຖາບັນແມ່ນ້ຳຂອງ ໄດ້ນຳພາຄະນະຜູ້ແທນຈາກກະຊວງການຕ່າງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຜູ້ອຳນວຍການໃຫຍ່ ແລະ ກອງເລຂາປະສານງານສະຖາບັນແມ່ນ້ຳຂອງ ທີ່ມີສຳນັກງານຕັ້ງຢູ່ຂອນແກ່ນ ປະເທດໄທ ໄປຢ້ຽມຢາມ ແລະ ເຮັດວຽກກັບຄູ່ຮ່ວມຕຳແໜ່ງ ໃນວັນທີ 11 ຫາວັນທີ 15 ພຶດສະພາຜ່ານມາ ຢູ່ນະຄອນຫຼວງປັກກິ່ງ ແລະ ນະຄອນຄຸນໝິງ ສາທາລະນະລັດປະຊາຊົນຈີນ ເພື່ອເພີ່ມທະວີການຮ່ວມມືລະຫວ່າງສະມາຊິກສະພາບໍລິຫານງານສະຖາບັນແມ່ນ້ຳຂອງ ໂດຍສະເພາະສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ລວມທັງພາກສ່ວນກ່ຽວຂ້ອງຕ່າງໆທີ່ສຳຄັນຂອງສາທາລະນະລັດປະຊາຊົນຈີນ ເພື່ອຮ່ວມກັນສືບຕໍ່ຊຸກຍູ້ຜັນຂະຫຍາຍການຈັດຕັ້ງປະຕິບັດບັນດາແຜນວຽກ ແລະ ໂຄງການຕ່າງໆ ທີ່ນອນຢູ່ໃນແຜນຍຸດທະສາດ 5 ປີ ຂອງສະຖາບັນແມ່ນ້ຳຂອງສະບັບໃໝ່ ປີ 2026 ຫາ 2030 ຢ່າງມີປະສິດທິຜົນ ແລະ ເປັນຮູບປະທຳເທື່ອລະກ້າວ. ໂອກາດນີ້ ທ່ານ ສົມບູນ ສີຫານາດ ພ້ອມຄະນະ ໄດ້ເຂົ້າຢ້ຽມຄຳນັບຮອງເຈົ້າແຂວງຍຸນນານ ໃນນາມສະມາຊິກສະພາບໍລິຫານງານສະຖາບັນແມ່ນ້ຳຂອງ ສາທາລະນະລັດປະຊາຊົນຈີນ, ເຊິ່ງສອງຝ່າຍໄດ້ຮ່ວມກັນທົບທວນຄືນໝາກຜົນຂອງການຮ່ວມມື ພາຍໃຕ້ແຜນວຽກບຸລິມະສິດຂອງສະຖາບັນແມ່ນ້ຳຂອງ ແລະ ລົງເລິກປຶກສາຫາລືກ່ຽວກັບທິດທາງການຈັດຕັ້ງຜັນຂະຫຍາຍແຜນຍຸດທະສາດ 5 ປີ ຂອງສະຖາບັນແມ່ນ້ຳຂອງໃຫ້ປາກົດຜົນເປັນຈິງ, ໂດຍສະເພາະການເພີ່ມທະວີການຮ່ວມມືໃນຂົງເຂດການເຊື່ອມຈອດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ, ການປົກປັກຮັກສາສິ່ງແວດລ້ອມ, ການຜະລິດຢາພື້ນເມືອງ, ການພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ເພື່ອນຳເອົາຜົນປະໂຫຍດມາສູ່ປະຊາຊົນໃນອະນຸພາກພື້ນແມ່ນ້ຳຂອງໃນອະນາຄົດ. ຈາກນັ້ນ, ຄະນະຍັງໄດ້ພົບປະ ແລະ ເຮັດວຽກກັບກົມອາຊີ ກະຊວງການຕ່າງປະເທດ ສາທາລະນະລັດປະຊາຊົນຈີນ ໃນນາມສະມາຊິກຄະນະປະຈຳສະພາບໍລິຫານງານສະຖາບັນແມ່ນ້ຳຂອງ ເພື່ອປຶກສາຫາລືກ່ຽວກັບນະໂຍບາຍການຮັດແໜ້ນການຮ່ວມມືລະຫວ່າງປະເທດສະມາຊິກດ້ວຍກັນ ແລະ ການເພີ່ມທະວີການຮ່ວມມື ແລະ ສະໜັບສະໜູນເຊິ່ງກັນແລະກັນຂອງຄູ່ຮ່ວມພັດທະນາຕ່າງໆ ໂດຍສອດຄ່ອງກັບກົນໄກການຮ່ວມມືທີ່ມີຢູ່ແລ້ວໃນອະນຸພາກພື້ນ ເຊັ່ນ ຂອບການຮ່ວມມືແມ່ນ້ຳຂອງ, ແມ່ນ້ຳລ້ານຊ້າງ, ຂອບການຮ່ວມມືອາຊຽນ-ຈີນ ແລະ ຂອບການຮ່ວມມືໜຶ່ງແລວໜຶ່ງເສັ້ນທາງ. ນອກນີ້, ຄະນະຍັງໄດ້ສືບຕໍ່ພົບປະປຶກສາຫາລືກ່ຽວກັບແຜນວຽກ ແລະ ໂຄງການທີ່ຈັດຕັ້ງປະຕິບັດຮ່ວມກັນໃນປັດຈຸບັນ ແລະ ອະນາຄົດ ຮ່ວມກັບອົງການຈັດຕັ້ງສາກົນທີ່ສຳຄັນຂອງສາທາລະນະລັດປະຊາຊົນຈີນ ທີ່ມີສຳນັກງານໃຫຍ່ຕັ້ງຢູ່ນະຄອນຫຼວງປັກກິ່ງ ເຊັ່ນ ທະນາຄານເພື່ອການລົງທຶນພື້ນຖານໂຄງລ່າງອາຊີ ແລະ ອົງການຮ່ວມມືເພື່ອການພັດທະນາສາກົນແຫ່ງຊາດຈີນ. ນອກນີ້, ຄະນະຍັງໄດ້ສືບຕໍ່ເຄື່ອນໄຫວຢ້ຽມຢາມສະຖານທີ່ສຳຄັນອື່ນໆຂອງແຂວງຍຸນນານ ເຊັ່ນ ພະແນກວິທະຍາສາດ ແລະ ເຕັກໂນໂລຊີແຂວງຍຸນນານ, ເຊິ່ງມີສະຖາບັນພັດທະນາວິທະຍາສາດເຕັກໂນໂລຊີ ເປັນໜ່ວຍງານປະສານງານຂອງຝ່າຍຈີນ ກ່ຽວກັບການຮ່ວມມືຮອບດ້ານກັບສະຖາບັນແມ່ນ້ຳຂອງ, ມະຫາວິທະຍາໄລປ່າໄມ້ພາກຕາເວັນຕົກສຽງໃຕ້ ແລະ ບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ ແມ່ນ້ຳຂອງລ້ານຊ້າງສາກົນຈຳກັດ. ການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາຊົນຈີນໃນຄັ້ງນີ້ ໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ໄດ້ດຳເນີນໄປບົນພື້ນຖານໄມຕີຈິດມິດຕະພາບ ແລະ ສາມາດບັນລຸຕາມຈຸດປະສົງເປົ້າໝາຍທີ່ວາງໄວ້. ໃນໄລຍະການປະທານໝູນວຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນສະພາບໍລິຫານງານສະຖາບັນແມ່ນ້ຳຂອງ ປະຈຳປີ 2025 ຫາ 2027 ໃຫ້ໄດ້ຮັບຜົນສຳເລັດຢ່າງເປັນຮູບປະທຳ. ສຸມໃສ່ສ້າງລະບຽບ, ຄຳແນະນຳໃນການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ກະຊວງໂຍທາທິການຂົນສົ່ງໄດ້ຜັນຂະຫຍາຍແຜນພັດທະນາໄລຍະ 5 ປີ 2026 ຫາ 2030 ເປັນທິດທາງໃນການຈັດຕັ້ງປະຕິບັດວຽກງານປີ 2026 ເພື່ອສູ້ຊົນ ແລະ ສຸມໃສ່ວຽກງານອັນພົ້ນເດັ່ນ, ໂດຍສະເພາະວຽກງານຂົວທາງ, ແນໃສ່ພັດທະນາວຽກງານດັ່ງກ່າວ, ສ້າງລະບຽບການ, ຄຳແນະນຳໃນການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ທ່ານ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປີ 2025 ແລະ ວຽກງານຈຸດສຸມປີ 2026 ຕໍ່ກອງປະຊຸມວຽກງານໂຍທາທິການຂົນສົ່ງທົ່ວປະເທດປີ 2025 ຫາ 2026 ແລະ ຜັນຂະຫຍາຍແຜນພັດທະນາຂະແໜງໂຍທາທິການ ແລະ ຂົນສົ່ງໄລຍະ 5 ປີ 2026 ຫາ 2030 ວ່າ ວຽກງານຈຸດສຸມປີ 2026 ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ມະຕິຂອງກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງໂຍທາທິການຂົນສົ່ງ ມາເປັນແຜນພັດທະນາ 5 ປີ ຂອງຂະແໜງໂຍທາທິການຂົນສົ່ງ. ໃນນີ້ໄດ້ກຳນົດສີ່ທິດທາງລວມ 15 ແຜນງານ, 47 ແຜນວຽກຈຸດສຸມ, ໂດຍອີງໃສ່ແຜນພັດທະນາ 5 ປີ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ຜັນຂະຫຍາຍມາເປັນທິດທາງໃນການຈັດຕັ້ງປະຕິບັດວຽກງານປີ 2026 ເຊິ່ງຈະສູ້ຊົນ ແລະ ສຸມໃສ່ວຽກງານອັນພົ້ນເດັ່ນ, ໂດຍສະເພາະວຽກງານຂົວທາງ, ສືບຕໍ່ສ້າງ ແລະ ປັບປຸງນິຕິກຳລະບຽບການ, ມາດຕະຖານເຕັກນິກ, ຄູ່ມື, ຄຳແນະນຳ ແລະ ຂໍ້ກຳນົດຕ່າງໆ ໃນການຄຸ້ມຄອງ ແລະ ພັດທະນາວຽກງານຂົວທາງ, ໂດຍສະເພາະສ້າງລະບຽບການ, ຄຳແນະນຳໃນການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ລະບຽບການໃນການຄຸ້ມຄອງນ້ຳໜັກລົດບັນທຸກ ແລະ ລະບຽບການໃນການເກັບເງິນຄ່າຜ່ານທາງສະເພາະລົດບັນທຸກໜັກ, ສຸມໃສ່ກໍ່ສ້າງ ແລະ ຍົກລະດັບເສັ້ນທາງຫຼວງແຫ່ງຊາດ ທີ່ເປັນເສັ້ນທາງຫຼວງອາຊຽນ ຕາມແລວເສດຖະກິດ ໃຫ້ສາມາດຮັບນ້ຳໜັກລົດບັນທຸກໄດ້ 11 ໂຕນຕໍ່ເພົາ ແລະ ເສັ້ນທາງທີ່ເປັນບຸລິມະສິດອື່ນໆ ເປັນຕົ້ນ ສູ້ຊົນໃຫ້ສຳເລັດການຟື້ນຟູກໍ່ສ້າງທາງຫຼວງແຫ່ງຊາດເລກທີ 8 ໄລຍະທີ່ໄດ້ຮັບຜົນກະທົບຈາກໄພພິບັດທຳມະຊາດ, ສູ້ຊົນໃຫ້ສຳເລັດການກໍ່ສ້າງຂົວ 18 ແຫ່ງ ຕາມເສັ້ນທາງຫຼວງແຫ່ງຊາດ, ທາງເລກ 8 ແລະ ທາງເລກ 20, ໂຄງການພັດທະນາຕາມແລວທາງເສດຖະກິດອາຊີຕາເວັນອອກສຽງໃຕ້ ເພື່ອການເຊື່ອມຈອດເຊື່ອມໂຍງທາງ 2E ແລະ 2W ແລະ ທາງຫຼວງທ້ອງຖິ່ນຫ້າແຂວງພາກເໜືອ, ໂຄງການປັບປຸງ ແລະ ສ້ອມແປງທາງຫຼວງແຫ່ງຊາດ 13 ໃຕ້ ແຕ່ ກມ 21 ຫາ 71 ໂຄງການກໍ່ສ້າງ ແລະ ປັບປຸງທາງເລກ 12 ໂຄງການກໍ່ສ້າງຂົວຂ້າມນ້ຳເຊໂດນ ເມືອງຄົງເຊໂດນ ແຂວງສາລະວັນ, ໂຄງການກໍ່ສ້າງຂົວ 12 ແຫ່ງ ຕາມທາງເລກທີ 13 ໃຕ້, ປັບປຸງ ແລະ ກໍ່ສ້າງດ່ານປາງຫົກ ແລະ ດ່ານນ້ຳເງິນ, ສຸມໃສ່ຈັດຕັ້ງປະຕິບັດໂຄງການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ເປັນຕົ້ນ ສືບຕໍ່ສ້ອມແປງ ແລະ ຟື້ນຟູທາງເລກ 9 ແລະ ເສັ້ນທາງທີ່ລັດຖະບານຮັບຮອງຕາມມະຕິ 05/ລບ ວ່າດ້ວຍແຜນການກໍ່ສ້າງ ແລະ ປັບປຸງຂົວທາງໄລຍະປີ 2026 ຫາ 2030, ສຸມໃສ່ກະກຽມໂຄງການຮ່ວມມືສາກົນ ແລະ ໂຄງການລົງທຶນຂອງລັດ ເປັນຕົ້ນໂຄງການກໍ່ສ້າງຂົວຂ້າມແມ່ນ້ຳຂອງ ຊຽງແມນ ຫຼວງພະບາງ, ໂຄງການກໍ່ສ້າງທາງເລກ 6, ໂຄງການກໍ່ສ້າງທາງ 1D ສາມແຍກທ່າສີ ເມືອງໂພນສະຫວັນ, ໂຄງການກໍ່ສ້າງທາງແຕ່ເມືອງບຸນໃຕ້ ເມືອງນາໝໍ້ ແລະ ໂຄງການອື່ນໆ. ສຸມໃສ່ການບູລະນະຮັກສາ ແລະ ສ້ອມແປງທາງຫຼວງໃໝ່ໃຫ້ນຳໃຊ້ໄດ້ເປັນປົກກະຕິ, ແຂວງຈັດຕັ້ງປະຕິບັດ ແລະ ກະຊວງຕິດຕາມກວດກາ. ໄປຄຽງຄູ່ກັບການຄຸ້ມຄອງກວດການ້ຳໜັກລົດບັນທຸກ ໂດຍການຫັນເປັນທັນສະໄໝ ແລະ ຮັບປະກັນຄວາມໂປ່ງໃສ, ກວດສອບໄດ້ສ້າງຕັ້ງກອງສ້ອມແປງທາງຫຼວງປະຈຳພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ແລະ 17 ແຂວງໃຫ້ສຳເລັດ. ນອກນີ້ກໍຈະສູ້ຊົນກໍ່ສ້າງສະຖານີເກັບຄ່າບໍລິການຜ່ານຂົວທາງຂອງເສັ້ນທາງທີ່ໄດ້ຮັບການສ້າງຟື້ນຟູ ເປັນຕົ້ນ ສະຖານີເກັບເງິນຄ່າຜ່ານທາງສີ່ຈຸດຕາມເສັ້ນທາງເລກ 9, ສະຖານີເກັບເງິນຄ່າຜ່ານທາງສີ່ຈຸດຕາມເສັ້ນທາງເລກ 13 ໃຕ້ ກມ 71 ຫາ ກມ 346 ແລະ ຕິດຕັ້ງ ແລະ ລະບົບເກັບເງິນທີ່ທັນສະໄໝຂອງກອງທຶນທາງ ຢູ່ຂົວມິດຕະພາບລາວໄທ ແຫ່ງທີ 1 ທີ 2 ທີ 3 ໃຫ້ສຳເລັດ. ລາວໄທ ຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນ. ກອງປະຊຸມພົບປະແລກປ່ຽນຄະນະນາຍທະຫານລະດັບກາງສອງກອງທັບລາວໄທຄັ້ງທີ 3 ຈັດຂຶ້ນວັນທີ 19 ພຶດສະພາ 2026 ຢູ່ກະຊວງປ້ອງກັນປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຝ່າຍລາວນຳໂດຍທ່ານ ພັນເອກ ສັກສິດ ພິຈິດ ຮອງຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ, ຫົວໜ້າຄະນະນາຍທະຫານລະດັບກາງສອງກອງທັບລາວໄທ, ຝ່າຍລາວ ແລະ ຝ່າຍໄທ ນຳໂດຍທ່ານ ພົນຕີ ທິລະພັນ ໄຕພິພັກ ຜູ້ອຳນວຍການສຳນັກກິດຈະການຊາຍແດນປະເທດເພື່ອນບ້ານ, ກົມກິດຈະການຊາຍແດນທະຫານກອງທັບໄທ, ຫົວໜ້າຄະນະນາຍທະຫານລະດັບກາງສອງກອງທັບລາວໄທ. ຝ່າຍໄທ ທ່ານ ພັນເອກ ສັກສິດ ພິຈິດ ໄດ້ສະແດງຄວາມຍິນດີຕ້ອນຮັບທ່ານ ພົນຕີ ທິລະພັນ ໄຕພິພັກ ພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາຮ່ວມກັບນາຍທະຫານລະດັບກາງກອງທັບປະຊາຊົນລາວໃນຄັ້ງນີ້. ໃນຂະນະທີ່ທ່ານ ພົນຕີ ທິລະພັນ ໄຕພິພັກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຢືນຢັນເຖິງເຈດຈຳນົງໃນການສືບຕໍ່ເພີ່ມທະວີການຮ່ວມມື ເພື່ອຮັກສາສັນຕິພາບ, ສະຖຽນລະພາບ ແລະ ການພັດທະນາຮ່ວມກັນຕາມແນວຊາຍແດນສອງປະເທດໃຫ້ມີຄວາມສະຫງົບປອດໄພ. ຈາກນັ້ນ, ສອງຝ່າຍກໍໄດ້ແລກປ່ຽນທັດສະນະກ່ຽວກັບວຽກງານຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ, ແລກປ່ຽນບົດຮຽນວຽກງານນາຍທະຫານລະດັບກາງ, ພ້ອມທັງໄດ້ຕີລາຄາສູງຕໍ່ໝາກຜົນຂອງການພົວພັນຮ່ວມມືໃນໄລຍະຜ່ານມາ, ເຊິ່ງໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນຫຼາຍດ້ານ, ເປັນຕົ້ນວຽກງານຮັກສາຄວາມສະຫງົບ, ການຮັກສາຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນລາວໄທ, ໄທລາວ, ການແລກປ່ຽນຂໍ້ມູນຂ່າວສານເພື່ອສະກັດກັ້ນ ແລະ ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຕາມບໍລິເວນຊາຍແດນ. ພ້ອມນີ້, ສອງຝ່າຍຍັງໄດ້ຢືນຢັນທີ່ຈະສືບຕໍ່ເສີມຂະຫຍາຍສາຍພົວພັນແບບບ້ານໃກ້ເຮືອນຄຽງ ບົນພື້ນຖານການເຄົາລົບເອກະລາດ, ອຳນາດອະທິປະໄຕ ແລະ ສອງຝ່າຍຕ່າງມີຜົນປະໂຫຍດ ເພື່ອສ້າງຄວາມສົມບູນພູນສຸກໃຫ້ປະຊາຊົນສອງຊາດ ກໍຄື ການຮັກສາສັນຕິພາບ ແລະ ສະຖຽນລະພາບໃນພາກພື້ນ. ເນື່ອງໃນໂອກາດເດີນທາງມາຢ້ຽມຢາມ ແລະ ແລກປ່ຽນທັດສະນະສຶກສາຮ່ວມກັບນາຍທະຫານລະດັບກາງສອງກອງທັບລາວໄທ, ທ່ານ ພົນຕີ ທິລະພັນ ໄຕພິພັກ ພ້ອມຄະນະ ຍັງໄດ້ເຂົ້າຢ້ຽມຄຳນັບທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວຕື່ມອີກ. ສຳເລັດຍົກລະດັບເຕັກນິກການສຳຫຼວດວາງແຜນ ແລະ ພັດທະນາຊັບພະຍາກອນທີ່ດິນ. ກົມຄຸ້ມຄອງ ແລະ ພັດທະນາທີ່ດິນ, ກະຊວງກະສິກຳ, ສິ່ງແວດລ້ອມ ແລະ ສາທາລະນະລັດປະຊາຊົນຈີນ ສຳເລັດການຍົກລະດັບເຕັກນິກວິຊາການສຳຫຼວດ, ວາງແຜນ ແລະ ພັດທະນາຊັບພະຍາກອນທີ່ດິນແບບທັນສະໄໝໃຫ້ບຸກຄະລາກອນລາວ ທີ່ເຮັດວຽກສຳຫຼວດຈາກ 16 ແຂວງທົ່ວປະເທດ ເພື່ອຮອງຮັບການວາງແຜນການພັດທະນາທີ່ດິນກະສິກຳໃຫ້ຍືນຍົງ. ໂດຍພິທີປິດ ແລະ ສະຫຼຸບຜົນສຳເລັດຊຸດຝຶກອົບຮົມດັ່ງກ່າວ ຈັດຂຶ້ນວັນທີ 20 ພຶດສະພາ 2026 ພາຍຫຼັງດຳເນີນມາແຕ່ວັນທີ 11 ພຶດສະພາ 2026 ຢູ່ກົມຄຸ້ມຄອງ ແລະ ພັດທະນາທີ່ດິນ, ໂດຍມີທ່ານ ວິລະນະ ສອນນະສິນ ຫົວໜ້າກົມຄຸ້ມຄອງ ແລະ ພັດທະນາທີ່ດິນ ພ້ອມດ້ວຍຄະນະຮັບຜິດຊອບຜູ້ຊ່ຽວຊານຈາກສາທາລະນະລັດປະຊາຊົນຈີນ, ສຳມະນາກອນຈາກຫ້າພະແນກການ, ສີ່ສູນຂອງກົມຄຸ້ມຄອງ ແລະ ພັດທະນາທີ່ດິນ ພ້ອມດ້ວຍຜູ້ຕາງໜ້າຈາກສອງເມືອງໃນນະຄອນຫຼວງວຽງຈັນເຂົ້າຮ່ວມ. ຜ່ານການຝຶກອົບຮົມໄລຍະເວລາ 10 ວັນຜ່ານມາ, ຜູ້ເຂົ້າຮ່ວມສາມາດຖອດຖອນບົດຮຽນ, ບັນລຸຕາມຄາດໝາຍ ແລະ ຜ່ານການປະເມີນຜົນ 16 ຫົວຂໍ້ເຕັກໂນໂລຊີລະດັບສູງ, ສາມາດປະຕິບັດສຳເລັດ ແລະ ໄດ້ຮັບໃບຢັ້ງຢືນສຳເລັດການຝຶກອົບຮົມຢ່າງຖືກຕ້ອງ, ຄົບຖ້ວນຕາມແຜນການຝຶກອົບຮົມຂອງໂຄງການ, ເປັນຕົ້ນການກຳແໜ້ນເຕັກໂນໂລຊີທັນສະໄໝ, ເຊິ່ງສາມາດເຂົ້າໃຈ ແລະ ນຳໃຊ້ເຕັກໂນໂລຊີໄລຍະໄກ ແລະ ດາວທຽມ ເຂົ້າໃນການສຳຫຼວດ ແລະ ຕິດຕາມກວດກາສະພາບແວດລ້ອມທາງນິເວດວິທະຍາ, ເພີ່ມຄວາມສາມາດໃນການເກັບ, ຕັດຕົວຢ່າງ ເພື່ອວິເຄາະຄຸນນະພາບທີ່ດິນ, ອຸທົກກະສາດ, ທໍລະນີສາດ ແລະ ແຮ່ທາດຢ່າງຖືກຕ້ອງຕາມຫຼັກວິທະຍາສາດ. ພ້ອມນີ້ຍັງເປັນການສ້າງເຄືອຂ່າຍ ແລະ ກົນໄກການປະສານງານລະຫວ່າງວິຊາການຂັ້ນສູນກາງ ແລະ ທ້ອງຖິ່ນ ໃຫ້ມີປະສິດທິຜົນຫຼາຍຂຶ້ນ. ທ່ານ ວິລະ ສອນນະສິນ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນຄັ້ງນີ້ ແລະ ໄດ້ເນັ້ນໜັກໃຫ້ສຳມະນາກອນນຳເອົາຄວາມຮູ້, ບົດຮຽນ ແລະ ເຕັກນິກທີ່ທັນສະໄໝທີ່ໄດ້ຈາກຊ່ຽວຊານຈີນໄປໝູນໃຊ້ ແລະ ຜັນຂະຫຍາຍເຂົ້າໃນວຽກງານຕົວຈິງຢູ່ທ້ອງຖິ່ນຂອງຕົນ, ໂດຍສະເພາະການປັບປຸງຮູບແບບການເຮັດວຽກໃຫ້ມີຄວາມວ່ອງໄວ ແລະ ຖືກຕ້ອງ, ເຊິ່ງເປັນບາດກ້າວໃໝ່ອັນສຳຄັນໃນການຍົກລະດັບການຄຸ້ມຄອງ ແລະ ວາງແຜນພັດທະນາຊັບພະຍາກອນທີ່ດິນແຫ່ງຊາດໃຫ້ມີຄວາມຍືນຍົງ ແລະ ຮອງຮັບການເຕີບໂຕທາງເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນອະນາຄົດ. ຮ່າງຍຸດທະສາດແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງການນຳໃຊ້ແຮງງານເດັກ. ກະຊວງແຮງງານ ສະຫວັດດີການສັງຄົມ ຮ່ວມກັບອົງການແຮງງານລະຫວ່າງປະເທດ ILO ຈັດກອງປະຊຸມປຶກສາຫາລືຮ່າງຍຸດທະສາດແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງການນຳໃຊ້ແຮງງານເດັກ ແລະ ສົ່ງເສີມວຽກທີ່ມີຄຸນຄ່າສຳລັບໄວໜຸ່ມໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄລຍະປີ 2026 ຫາ 2035 ແລະ ວິໄສທັດຮອດປີ 2040 ຈັດຂຶ້ນໃນວັນທີ 19 ຫາວັນທີ 20 ພຶດສະພາ 2026 ຢູ່ທີ່ແຂວງວຽງຈັນ, ໂດຍເປັນປະທານຂອງທ່ານ ຄຳພັດ ອ່ອນລາສີ ຫົວໜ້າກົມຄຸ້ມຄອງແຮງງານ ກະຊວງແຮງງານ ສະຫວັດດີການສັງຄົມ ແລະ ທ່ານ ວຽງປະສິດ ທິບພະສຸດາ ຜູ້ປະສານງານອົງການ ILO ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາຜູ້ຊ່ຽວຊານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພັດ ອຸ່ນລາສີ ໄດ້ເນັ້ນເຖິງຄວາມມຸ່ງໝັ້ນ ແລະ ຄວາມຮັບຜິດຊອບຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການເຊື່ອມໂຍງກັບພາກພື້ນ ແລະ ສາກົນ ເພື່ອແກ້ໄຂ ແລະ ລຶບລ້າງບັນຫາແຮງງານເດັກໃຫ້ໝົດໄປຈາກສັງຄົມລາວຢ່າງຍືນຍົງ, ພ້ອມທັງສ້າງໂອກາດໃນການເຂົ້າເຖິງການສຶກສາ ແລະ ປັບປຸງການປະສານງານໃຫ້ມີປະສິດທິຜົນກວ່າເກົ່າ. ກອງປະຊຸມໃນຄັ້ງນີ້ຍັງໄດ້ປຶກສາຫາລືຮ່ວມກັນໃນຫຼາຍບັນຫາສຳຄັນ, ເປັນຕົ້ນການນຳສະເໜີບົດທົບທວນການຈັດຕັ້ງປະຕິບັດແຜນງານແຫ່ງຊາດໄລຍະຜ່ານມາປີ 2014 ຫາ 2020 ແລະ ຂໍ້ສັງເກດຂອງຄະນະກຳມະການຜູ້ຊ່ຽວຊານກ່ຽວກັບການນຳໃຊ້ສົນທິສັນຍາ ແລະ ຂໍ້ແນະນຳຂອງອົງການ ILO, ແຜນດຳເນີນງານກ່ຽວກັບເດັກຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ນຳສະເໜີຮ່າງແຜນດຳເນີນງານແຫ່ງຊາດສຳລັບການປ້ອງກັນ ແລະ ລຶບລ້າງການຄ້າມະນຸດຮູບແບບຮ້າຍແຮງທີ່ສຸດແກ່ເດັກ 5 ປີ ເທື່ອທີ 3 2026 ຫາ 2030. ສຳລັບການຮ່າງຍຸດທະສາດ, ຜູ້ເຂົ້າຮ່ວມໄດ້ພ້ອມກັນລະດົມສະໜອງປະກອບຄຳເຫັນໃສ່ຮ່າງຍຸດທະສາດແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງການນຳໃຊ້ແຮງງານເດັກ, ໂດຍເນັ້ນໃສ່ເນື້ອໃນບົດວິໄຈໃນແຕ່ລະຂົງເຂດ ເພື່ອຮັບປະກັນໃຫ້ຍຸດທະສາດສະບັບນີ້ມີຄວາມສົມບູນ, ສອດຄ່ອງກັບກົດໝາຍພາຍໃນສົນທິສັນຍາສະບັບເລກທີ 138 ແລະ 182 ແລະ ສະພາບຄວາມເປັນຈິງ ທີ່ສາມາດນຳໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງໃນໄລຍະຍາວ. ນອກນີ້, ກອງປະຊຸມຍັງໄດ້ຮັບຟັງການນຳສະເໜີກ່ຽວກັບການສະໜັບສະໜູນທຶນ ແລະ ວິຊາການຈາກລັດຖະບານການາດາຕື່ມອີກ. ປະກາດການຈັດຕັ້ງພະນັກງານນຳພາຄຸ້ມຄອງເມືອງສັງທອງ. ພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງເມືອງສັງທອງ ນະຄອນຫຼວງວຽງຈັນ ຈັດຂຶ້ນໃນວັນທີ 19 ພຶດສະພາ 2026 ຢູ່ທີ່ເມືອງດັ່ງກ່າວ, ໂດຍມີທ່ານ ພົນຈັດຕະວາ ສົມພາວັນ ທຳມະເທວາ ຄະນະປະຈຳພັກນະຄອນຫຼວງວຽງຈັນ, ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ທ່ານ ຄຳສວຍ ອຸ່ນດາລາ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສັງທອງ, ພ້ອມດ້ວຍບັນດາຄະນະປະຈຳພັກ, ຄະນະພັກ, ຫົວໜ້າຫ້ອງການ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ທ່ານ ວິລະພົງ ອິນທິລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຜ່ານມະຕິຕົກລົງສະບັບເລກທີ 153/ຄປພ.ນວ ວ່າດ້ວຍການບົ່ງໂຕແຕ່ງຕັ້ງສະຫາຍ ວັນທອງ ພິມມະສອນ ກຳມະການພັກເມືອງ, ຫົວໜ້າຄະນະຈັດຕັ້ງເມືອງສັງທອງ ເປັນກຳມະການປະຈຳພັກເມືອງສັງທອງ. ຈາກນັ້ນ, ສະຫາຍ ວັນທອງ ພິມມະສອນ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງເມືອງສັງທອງ ກໍໄດ້ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງສັງທອງ ວ່າດ້ວຍການສັບຊ້ອນຍົກຍ້າຍພະນັກງານລັດຖະກອນ. ໃນນີ້ໄດ້ຍົກຍ້າຍທ່ານ ດວງປີ ສີຄຳມ່ວນ ກຳມະການພັກເມືອງ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ ໄປເປັນຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງສັງທອງ. ແຕ່ງຕັ້ງທ່ານ ບຸນປັນ ພົມມະລາດ ຫົວໜ້າໜ່ວຍງານຫ້ອງການສຶກສາທິການ ແລະ ກິລາເມືອງສັງທອງ ເປັນຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ. ແຕ່ງຕັ້ງທ່ານ ກົງເພັດ ທິລາວົງ ຫົວໜ້າໜ່ວຍງານ ເປັນຮອງຫົວໜ້າຫ້ອງການຍຸຕິທຳເມືອງສັງທອງ. ຍົກຍ້າຍທ່ານ ວັນນະສິນ ວິໄລແສງ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງ ໄປປະຈຳການຢູ່ຫ້ອງວ່າການເມືອງສັງທອງ ແລະ ແຕ່ງຕັ້ງທ່ານ ຄຳສຸກ ບຸນມະນີ ຮັກສາການຜູ້ອຳນວຍການໂຮງຮຽນມັດທະຍົມສົມບູນປາກຕອນ ເປັນຜູ້ອຳນວຍການ. ແຕ່ງຕັ້ງທ່ານ ໝອກ ດວງບຸກຜາ ຫົວໜ້າໜ່ວຍງານ ເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນປາກຕອນ. ແຕ່ງຕັ້ງທ່ານ ໝອນ ແສງມີໄຊ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນນາທຽມ ເປັນຜູ້ອຳນວຍການ. ແຕ່ງຕັ້ງທ່ານ ກົງແສງ ແບງພະຈັນ ວິຊາການ ເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນນາທຽມ ແລະ ແຕ່ງຕັ້ງທ່ານ ສົມພານ ໄຊອຸດົມ ຫົວໜ້າໜ່ວຍງານ ເປັນຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນສີທອງ. ໃນໂອກາດນີ້ຍັງໄດ້ຮັບຟັງການໂອ້ລົມຂອງທ່ານປະທານ ເພື່ອເປັນເຂັມທິດຊີ້ເຍືອງທາງໃຫ້ຜູ້ທີ່ໄດ້ຮັບໜ້າທີ່ຕຳແໜ່ງໃໝ່ ສືບຕໍ່ປະຕິບັດໜ້າທີ່ທີ່ໄດ້ຮັບການມອບໝາຍໃຫ້ມີປະສິດທິຜົນ ແລະ ໄດ້ຮັບຜົນສຳເລັດໃນຕໍ່ໜ້າ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ກອງປະຊຸມອະນາໄມໂລກຄັ້ງທີ 79 ຈັດຂຶ້ນຢູ່ນະຄອນເຊີແນວ. ເມື່ອບໍ່ດົນມານີ້, ກອງປະຊຸມອະນາໄມໂລກຄັ້ງທີ 79 ຈັດຂຶ້ນຢູ່ນະຄອນເຊີແນວ, ປະເທດສະວິດ, ພາຍໃຕ້ຫົວຂໍ້ ປັບປຸງສຸຂະພາບທົ່ວໂລກຄືນໃໝ່ ແລະ ຮ່ວມກັນຮັບພາລະໜ້າທີ່. ກອງປະຊຸມຈະຄົ້ນຄວ້າພິຈາລະນາ 60 ຫົວຂໍ້, ເຊິ່ງລວມທັງພະຍາດທີ່ບໍ່ຕິດແປດ, ສຸຂະພາບຈິດ, ການຄຸ້ມຄອງສຸຂະພາບທົ່ວປວງຊົນ, ການປ້ອງກັນ ແລະ ການຮັບມືກັບເຫດການສຸກເສີນດ້ານສາທາລະນະສຸກທີ່ເກີດຂຶ້ນ, ລວມເຖິງການກະກຽມ ແລະ ການປະຕິບັດແຜນງົບປະມານສົກປີ 2026-2027 ຂອງອົງການອະນາໄມໂລກ, ພ້ອມດ້ວຍຫົວຂໍ້ການບໍລິຫານຕ່າງໆ ເຊັ່ນ ການກວດສອບ, ການຕິດຕາມ, ການກວດກາຊັບພະຍາກອນມະນຸດ ແລະ ອື່ນໆ. 4 ເດືອນຕົ້ນປີ, ເສດຖະກິດຈີນຍັງຮັກສາທ່າອ່ຽງຂະຫຍາຍຕົວຢ່າງໝັ້ນທ່ຽງ. ໃນກອງປະຊຸມຖະແຫຼງຂ່າວທີ່ຫ້ອງການຖະແຫຼງຂ່າວລັດຖະບານຈີນ ຈັດຂຶ້ນເມື່ອບໍ່ດົນມານີ້, ໂຄສົກຈາກອົງການສະຖິຕິແຫ່ງຊາດຈີນໃຫ້ຮູ້ວ່າ, 4 ເດືອນຕົ້ນປີ 2026 ຈີນໄດ້ດຳເນີນນະໂຍບາຍເສດຖະກິດມະຫາພາກທີ່ຕັ້ງໜ້າກວ່າເກົ່າ, ໂດຍໄດ້ສຸມໃສ່ການຮັບປະກັນການສະໜອງໂອກາດການສ້າງວຽກເຮັດງານທຳທີ່ໝັ້ນທ່ຽງ, ຮັບປະກັນໃຫ້ຕະຫຼາດມີຄວາມໝັ້ນທ່ຽງ ແລະ ຮັບປະກັນການຄາດຄະເນຕໍ່ການເຕີບໂຕເສດຖະກິດທີ່ໝັ້ນທ່ຽງ, ເຮັດໃຫ້ເສດຖະກິດແຫ່ງຊາດຈີນສາມາດອຽງຂະຫຍາຍຕົວທີ່ມີຄວາມຄືບໜ້າ ທ່າມກາງຄວາມໝັ້ນທ່ຽງ. ຂ່າວລະບຸວ່າ 4 ເດືອນຕົ້ນປີ 2026 ມູນຄ່າຂອງອຸດສາຫະກຳຂະຫຍາຍຕົວ, ມູນຄ່າເພີ່ມຂຶ້ນຂອງອຸດສາຫະກຳຂະໜາດໃຫຍ່ຂອງຈີນໄດ້ເພີ່ມຂຶ້ນ 5.6 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ດັດຊະນີການຜະລິດຂອງຂະແໜງການບໍລິການທົ່ວປະເທດເພີ່ມຂຶ້ນ 4.9 ສ່ວນຮ້ອຍ, ຍອດມູນຄ່າການຄ້າຂາຍຍ່ອຍບໍລິໂພກທົ່ວທັງສັງຄົມ ມີຫຼາຍກວ່າ 16,000 ກວ່າຕື້ຢວນ, ເພີ່ມຂຶ້ນ 1.9 ສ່ວນຮ້ອຍ, ຂະນະທີ່ຍອດການຄ້ານຳເຂົ້າສົ່ງອອກຂອງສິນຄ້າມີຫຼາຍກວ່າ 16,000 ກວ່າຕື້ຢວນ, ເພີ່ມຂຶ້ນ 14.9 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 21 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຢູ່ບາງທ້ອງຖິ່ນ, ພໍມີລົມພັດແຮງເປັນບາງໂອກາດ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ, ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ກັບສະພາບຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 18 ຫາ 27 ອົງສາ. ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 28 ອົງສາ. ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 25 ອົງສາ. ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 25 ຫາ 32 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 20 ຫາ 29 ອົງສາ, ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 29 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 29 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 60 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 23 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 25 ຫາ 30 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 16 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 25 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.